ໃນວັນທີ 16 ທັນວາ 2025 ຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ໄດ້ເຂົ້າຮ່ວມກອງປະຊຸມເພື່ອຮັບຟັງການລາຍງານຄວາມຄືບໜ້າການສຳຫຼວດຢູ່ຂັ້ນແຂວງ ໂດຍການເປັນປະທານຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ຮອງຫົວໜ້າຄະນະຊີ້ນຳລະດັບຊາດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ແລະ ທ່ານປະລິນຍາເອກ ຄຳປະຈັກ ແກ້ວພູວົງ ຫົວໜ້າຄະນະການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສແຂວງຈຳປາສັກ, ມີທ່ານ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ ພ້ອມດ້ວຍຄະນະພະແນກການເງິນຂອງແຂວງ, ຜູ້ຕາງໜ້າຈາກອົງການ UNFPA ປະຈຳ ສປປ ລາວ, ທ່ານເອກອັກຄະລັດຖະທູດອົດສະຕາລີປະຈຳລາວ ແລະ ຄະນະຊີ້ນຳການສຳຫຼວດຂັ້ນສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ໃນກອງປະຊຸມ, ທ່ານປະລິນຍາເອກ ຄຳປະຈັກ ແກ້ວພູວົງ ໄດ້ລາຍງານຄວາມຄືບໜ້າການເກັບກຳຂໍ້ມູນການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ແຕ່ວັນທີ 3 ພະຈິກ ຫາ 16 ທັນວາ 2025 ຂອງແຂວງຈຳປາສັກ, ເຊິ່ງຈຳນວນເຂດສຳຫຼວດທັງໝົດໃນແຂວງມີ 882 ເຂດ, ສຳເລັດ 867 ເຂດ, ກວມເອົາປະມານ 98% ແລະ ຍັງສືບຕໍ່ດຳເນີນການສຳຫຼວດ 17 ເຂດ, ຄາດຄະເນຈຳນວນອາຄານມີ 362,750, ໃນນັ້ນອາຄານທີ່ໄດ້ສຳເລັດການສຳຫຼວດມີປະມານ 99%, ຄາດຄະເນຈຳນວນທີ່ຢູ່ອາໄສມີປະມານ 270,514 ທີ່ຢູ່ອາໄສ, ໃນນັ້ນສຳເລັດຕົວຈິງປະມານ 183,783 ທີ່ຢູ່ອາໄສ, ຊຶ່ງໄດ້ສຳເລັດການສຳພາດປະມານ 75.6%, ທີ່ຢູ່ອາໄສວ່າງເປົ່າມີ 24.3%, ຄົວເຮືອນປະຕິເສດ ແລະ ຕິດຕໍ່ບໍ່ໄດ້ມີປະມານ 0.1%, ຈຳນວນຄົວເຮືອນທັງໝົດມີ 139,078 ຄົວເຮືອນ, ໃນນັ້ນມີຄົວເຮືອນສ່ວນບຸກຄົນ 137,578 ຄົວເຮືອນ, ກວມເອົາ 99%, ຄົວເຮືອນລວມໝູ່ມີ 1,500 ຄົວເຮືອນ, ມີພົນລະເມືອງຕົວຈິງປະມານ 606,077 ຄົນ, ຍິງ 302,652 ຄົນ. ໃນຕອນບ່າຍຂອງວັນດຽວກັນ, ຄະນະໄດ້ລົງເຄື່ອນໄຫວຊຸກຍູ້ຕິດຕາມວຽກງານການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທີ່ເມືອງຊະນະສົມບູນ, ໃນນັ້ນປະກອບມີ 88 ເຂດສຳຫຼວດ, ມີນັກກວດກາພາກສະໜາມທັງໝົດ 22 ທ່ານ. ຜ່ານການຈັດຕັ້ງປະຕິບັດຕົວຈິງພາກສະໜາມຕາມການລາຍງານຂອງນັກກວດກາພາກສະໜາມ ໄລຍະວັນທີ 3 ພະຈິກ ຫາ 12 ທັນວາ 2025 ສຳເລັດທັງໝົດ 88 ເຂດ, ກວມເອົາ 100% ຂອງຈຳນວນເຂດທັງໝົດ, ເຊິ່ງສາມາດສັງລວມຈຳນວນທີ່ຢູ່ອາໄສທີ່ຖືກຈົດນັບ 18,945 ທີ່ຢູ່ອາໄສ, ຈຳນວນທີ່ຢູ່ອາໄສຈົດນັບສຳເລັດ 13,670 ທີ່ຢູ່ອາໄສ ແລະ ຈຳນວນທີ່ຢູ່ອາໄສທີ່ວ່າງເປົ່າຊ່ວງລະດູການ ບໍ່ແມ່ນເປົ້າໝາຍຂອງການສຳຫຼວດ 5,441 ທີ່ຢູ່ອາໄສ, ຈຳນວນຄົວເຮືອນສ່ວນບຸກຄົນທີ່ຖືກຈົດນັບ 13,530 ຄົວເຮືອນ, ຈຳນວນປະຊາກອນທີ່ຖືກຈົດນັບ 52,150 ຄົນ, ເພດຊາຍ 25,374 ຄົນ, ຍິງ 26,832 ຄົນ, ຈຳນວນຄົວເຮືອນລວມໝູ່ໄດ້ຈົດນັບ 170 ຄົວເຮືອນ, ຈຳນວນປະຊາກອນທີ່ຖືກຈົດນັບ 389 ຄົນ, ໃນນີ້ຈຳນວນເພດຊາຍ 336 ຄົນ, ຍິງ 53 ຄົນ. ສຳລັບເມືອງຊະນະສົມບູນ ມີເຂດທີ່ກວມເອົາເມືອງ ແລະ ແຂວງອື່ນປະກອບມີສອງເຂດ ແລະ ໜຶ່ງເຂດທີ່ເມືອງອື່ນກວມເອົາຄື ເຂດທີ 1602057 ກວມເອົາເຂດບ້ານໜອງແຫ້ງ ເມືອງຄົງເຊໂດນ ແຂວງສາລະວັນ ເຊິ່ງມີອາຄານທັງໝົດ 53 ອາຄານ, ເຂດທີ 1602063 ກວມເອົາເຂດບ້ານດອນເຄາະ ນະຄອນປາກເຊ ແຂວງຈຳປາສັກ ເຊິ່ງມີອາຄານທັງໝົດ 43 ອາຄານ, ເຂດບ້ານປາກຊອນ ຄຸ້ມບ້ານທາດ ທີ່ເຂດເມືອງບາຈຽງກວມເອົາ ເຊິ່ງມີອາຄານທັງໝົດ 56 ອາຄານ.